ນີ້ເຮົາກໍກຳລັງຊິກັບເນາະ ບໍ່ແມ່ນກັບດອກ ກັບລົງໄປອັນບ່ອນລຸ່ມພຸ້ນແຫຼະ ບ່ອນທີ່ບ້ານເມືອງກັບພາຍຸພຸ້ນແຫຼະ ຂຶ້ນມາສູງຫຼາຍ ຍັງກໍຕົກ ເຈັບໜັກລົງນີ້. ອັນນີ້ຄືການລົງເຂົາເນາະ ລົງເຂົາທີ່ແບບທາງແບບພຽງລິບ ສາມາດຂີ່ລົດຈັກຂຶ້ນກໍໄດ້ຢູ່ນີ້ກະ ທາງທີ່ສັ້ນ ຂາສະ ຂາສັ່ນຊ້ຳ ຂາສະສັ່ນ ຕຸຍສະຕຸຍ ຕາດີກຸມເຍົາ ຕໍ່ໄປເດ້. ໂອ້ຍ ອີດູອີນີ້ນະ ໂອ້ຍ ສອນຢູ່ນີ້ມາສະວີດດຽວສະຖິ້ມມັນ ຢ່າພາບຸຍອອກ ອອກ ບຸຍອອກ ອອກ ເຮັດໄດ້ແລ້ວເນາະ. ເອົາບຸຍອອກ ເອົາບຸຍ ອັນນີ້ເພິ່ນກຳລັງຖ່າຍຮູບເຂົາເນາະ ວ່າປຽບທຽບຄົນລະຫວ່າງມີຄູ່ກັບບໍ່ມີຄູ່ ນີ້ຄືລະຫວ່າງຜູ້ນີ້ນະ ນີ້ກໍເຮົາມີຫຼາຍເນາະ. ວ່າອີນີ້ກໍຜູ້ງາມເດ້ເນາະ ເຂົາເນາະ ອີນີ້ກໍໃຫ້ຜູ້ງາມກ່ອນຊີ້ນະ ອີນີ້ກໍໃຫ້ຜູ້ງາມກ່ອນເດ້ຊີ້ນະ ວ່າກັນເນາະ ເຮີ້ຍ ຈັບມືເດີ ມັນກອດໄປສະວີດບັດເມື່ອກີ້ນີ້ນະ. ສະຖານທີ່ອັນນີ້ກໍເປັນສະຖານທີ່ແຫ່ງໜຶ່ງທີ່ມີຢູ່ໃນເຫວ. ອັນນີ້ກໍຊື່ສາວສອນຄົນຜູ້ງາມ. ໂອ້ ງັດກ້ອງຂຶ້ນ. ງັດເລີຍ ງັດເລີຍ. ເພິ່ນໃຫ້ເບິ່ງວ່າ ເອົາ ເວົ້າໄດ້ໄໝ ເວົ້າໄດ້ໄໝ ແນະນຳເລີຍວ່າເປັນສະຖານທີ່ແນວໃດແນວໃດນະ ແນະນຳເລີຍແຫຼະ. ອັນນີ້ບັດບໍ່ເວົ້າເລີຍ ເປັນສະຖານທີ່ທຳມະດາ. ບັນດາໝູ່ຄູ່ທີ່ເຂົາມາຫຼິ້ນຕາມນີ້ນະ ເຂົາມາຕິດຕໍ່ຕິດບານຊື່ ມັນບໍ່ແມ່ນສະຖານທີ່ທ່ອງທ່ຽວກໍໄດ້ກໍດອກ. ວ່າງ່າຍໆ ສວນສາທາລະນະ ສະຖານນັ້ນເຂົາເອີ້ນ ເພາະວ່າມັນເປັນທີ່ຊຸມຊົນຂອງຄົນ ສ່ວນລວມຂອງຄົນສ່ວນໃຫຍ່ ມັນຊິມີເດັກນ້ອຍ ທັງອັນຜູ້ໃຫຍ່ ເຂົ້າມາທ່ຽວນີ້. ຢູ່ແຖວນີ້ກໍບໍ່ມີການຂາຍຫຍັງ ນອກຈາກແມ່ນຫຍັງ ຂາຍນ້ຳ ຂາຍຂອງກິນເດັກນ້ອຍ ເອົາກິນຕາມພາສາເດັກນ້ອຍບ້ານນອກ ບ້ານນອກ ຂາຍຂອງກິນຕາມພາສາເດັກນ້ອຍແຫຼະ ຜູ້ໃຫຍ່ລະເຂົາບໍ່ໄດ້ກິນປານໃດ ແຕ່ເຂົາກໍກິນຢູ່ເນາະ ຜູ້ນຳກໍດີ. ເຂົ້າຈີ່ໄດ໋ ເຂົ້າຈີ່ນະ ເຂົາກິນ ບໍ່ແມ່ນນັ້ນນະ. ແມ່ນ ໄລ່ເລກບໍ່? ເຫັນບໍ່ ຜູ້ສາວເວດນະ ຄົນມາງາມ. ໂອ້ ເຫັນບໍ່ ສາວເວດນະ ຄົນມາງາມ. ແມ່ນສາວລາວ ຄົນມາງາມ ສາວລາວຜູ້ນີ້ກະ ສາວລາວຜູ້ນີ້ກໍຍັງງາມຢູ່ເດ້ມື້ນີ້. ສາວວັງວຽງນີ້ນະ ຄົນລາວແຕ່ວ່າຢູ່ວັງວຽງ ຮຽນຢູ່ບ່ອນດຽວແຫຼະ. ຊິໄປຕໍ່ເນາະ ໄປເນາະ. ເອົາ ຂໍຂອບໃຈເນາະ.